ກາບທັກທາຍສະບາຍດີເໝິດສູ່ຜູ້ສູ່ຄົນ ເຂົ້າສູ່ຊ່ອງອາເຕື້ອຍ. ສຳລັບຕອນເຊົ້າມື້ນີ້ ຂ້ອຍກະຊິເຂົ້າໄຮ່ ຫຼືວ່າເຂົ້າປ່ານະ. ຕອນນີ້ເຮົາຢືນຢູ່ກາງປ່າຮຽບຮ້ອຍ. ເຮົາຊິຂຶ້ນໄຮ່ ກະຄືໄຮ່ທີ່ໃກ້ຕີນພູ, ເພາະວ່າດົນແລ້ວເຮົາບໍ່ໄດ້ຂຶ້ນ. ຟືນທີ່ເຮົາຕັດໄວ້ກະຍັງເນາະ, ກະເນື່ອງຈາກວ່າເຮົານີ້ບໍ່ມີເວລາຊິຂຶ້ນໄປແບກເນາະ. ບ່າວຫຍັບກັບນ້ອງແຍກແບກໃນເດືອນກ່ອນກະຍັງບໍ່ທັນເບິດເນາະ, ແຕ່ມື້ນີ້ມີເວລາ ເຮົາພັກຢູ່ເຮືອນຢູ່ບ້ານ ເຮົາກະເລີຍຂຶ້ນໄປແບກເອົາຟືນ. ແລະ ໂອເຄ ທຸກຄົນມີແຕ່ຕິດຕາມເບິ່ງ ຕິດຕາມຊົມນຳເຮົາວ່າມີການເຄື່ອນໄຫວແບບໃດແດ່. ຕອນນີ້ເຮົາຍ່າງມາກະຮອດໄຮ່ຂອງເຮົາແລ້ວ. ການຍ່າງກະໃຊ້ເວລາດົນຄືກັນ. ປ້າ ຖຽງຂອງເຮົາກະຍັງດີ. ດົນແລ້ວເຮົາບໍ່ໄດ້ມາ ເປັນເດືອນ 2 ເດືອນ. ກ່ອນທີ່ເຮົາຊິເຂົ້າໄປພັກຢູ່ຖຽງ ເຮົາຕ້ອງເບິ່ງໃຫ້ລະອຽດ. ຢ້ານວ່າມີສັດເຂົ້າໄປຢູ່ ກະບໍ່ແມ່ນສັດແນວອື່ນດອກ ກະຄືງູຫັ້ນແຫຼະ. ເຮົານັ່ງພັກຢູ່ຖຽງກ່ອນ ເພາະວ່າຮ້ອນແຮງເນາະ ເຮົາຍ່າງມາ. ເຫື່ອແຕກເຫື່ອແຕນ ຂຶ້ນຄອຍ. ດອກແຄມທີ່ອອກແຖວກາງໄຮ່ຂອງເຮົານີ້ມັນແກ່ແລ້ວ ແຕ່ບໍ່ຄ່ອຍງາມປານໃດ. ນີ້ເນາະ ຍັງເຫຼືອຟືນຂອງເຮົາ ເຫຼືອບໍ່ຫຼາຍດອກ ຍັງສາມສີ່ດົ້ນ. ແຕ່ມື້ນີ້ນີ້ເຮົາບໍ່ໄດ້ເອົາມາພະໃຫຍ່ ຖ້າເຮົາໄດ້ເອົາມາພະໃຫຍ່ນີ້ ເຮົາຊິຕັດເອົາໂຕນີ້ອີກ. ແຕ່ຢູ່ຖຽງກໍຍັງເຮົາໄວ້ສອງດົ້ນຟືນ. ເຮົາຕ້ອງເດັດເອົາຫຍ້າ. ໃສ່ກະພາ ໃສ່ເບື້ອງລຸ່ມ ເມື່ອເວລາເຮົາຍັດຟືນນີ້ ບໍ່ໃຫ້ກະພາຂອງເຮົາມັນລຸງ່າຍ. ພໍດີຟືນຂອງເຮົາກໍເຕັມກະພານ ເພາະວ່າຢູ່ຖຽງກໍຍັງມີຟືນ ເຮົາເມືອຍັດຢູ່ນີ້ອີກ. ຫຼັງຈາກເຮົາຍັດຟືນແລ້ວນີ້ ເຮົາຊິຍ່າງໄປເບິ່ງຢາສູບທີ່ເຮົາປູກໄວ້ໃນກອງເຟືອງ. ຖ້າວ່າຍັງນີ້ເຮົາຊິເກັບເອົາ, ຖ້າບໍ່ມີກະເຮົາກໍບໍ່ຈັກຊິເຮັດ. ຢາສູບຂອງເຮົາ. ຍັງຢູ່ ແຕ່ບໍ່ຄ່ອຍງາມປານໃດ. ໃບຢາສູບກໍມີແຕ່ໃບນ້ອຍໆ. ເຖິງວ່ານ້ອຍກໍຕາມນະ ມີແຕ່ເຮົາຊິເກັບເອົາ. ຮຽບຮ້ອຍເນາະ ເຮົາເກັບເອົາໃບຢາສູບ. ເຮົາໄດ້ມີແຕ່ສ່ຳນີ້ ເພາະວ່າໃບຂອງມັນນີ້ນ້ອຍໆ ມີແຕ່ເຮົາຊິຍ່າງເມືອຖຽງ. ເຮົາຍັດຢາສູບໃສ່ຖົງຢາງຮຽບຮ້ອຍ ພໍດີເຕັມກະຖົງເລີຍ. ຮຽບຮ້ອຍເນາະ. ສ່ວນຖົງຢາສູບນີ້ເຮົາໃສ່ເບື້ອງຫຼັງ. ເຮົາຊິມາເກັບຍອດມັນອີກ ພໍໄດ້ມີອາຫານທ່ຽງກິນ ເພາະວ່າຊ່ວງນີ້ນີ້ຍອດມັນກະປ່ອງຂຶ້ນມາໃໝ່ແລ້ວ ມີຍອດອ່ອນ. ຝົນຕົກນີ້ໄດ້ເກືອບທຸກມື້ເລີຍ. ເຮົາຍັດໃສ່ກະຖົງອັນນີ້ ເພາະວ່າເຮົາບໍ່ໄດ້ຖືຖົງຢາງມາ. ສ່ຳນີ້ນີ້ໜ້າຈະພໍກິນແລ້ວນີ້ ເຮົາເກັບບໍ່ຫຼາຍດອກ ເພາະວ່າຄົນໃນເຮືອນກະບໍ່ຫຼາຍ. ຕອນນີ້ເຮົາກໍມາຮອດບ້ານແລ້ວ ມີແຕ່ເຮົາຊິເຮັດອາຫານທ່ຽງກິນ ກໍຄືຍອດມັນທີ່ເຮົາເກັບ. ເຮົາຊິເຮັດແຈ່ວນີ້ ແຈ່ວໝາກງາ ເຮົາຕຳໝາກງາໃສ່ ເພາະວ່າເຮົາຊິເຮັດສຸກ. ຍອດມັນທີ່ເຮົາຕົ້ມກໍສຸກພໍດີ. ຍອດມັນນີ້ກ່ອນເຮົາຊິເຮັດສຸບ ເຮົາຕ້ອງລ້າງກ່ອນ ເພາະວ່ານ້ຳຂອງມັນມັນເປັນສີດຳ. ອັນນີ້ແມ່ນໄຂ່ໄກ່ບ້ານ ນີ້ຍັງສາມໜ່ວຍ ສາມໜ່ວຍເຮົາມາເຮັດອາຫານທ່ຽງກິນ. ໄຂ່ນີ້ເຮົາຕົ້ມ ເຮົາບໍ່ໄດ້ທອດ. ໄຂ່ທີ່ເຮົາຕົ້ມກໍສຸກຮຽບຮ້ອຍ. ຮຽບຮ້ອຍສຳລັບອາຫານທ່ຽງວັນນີ້ ຊຸບຍອດມັນ ຕົ້ມໄຂ່ ອັນນີ້ແມ່ນແຈ່ວຕອນເຊົ້າ. ຕອນນີ້ພວກເຮົາກໍໄດ້ມານັ່ງຮ່ວມພາເນາະ ກິນເຂົ້າທ່ຽງ ສ່ວນນ້ອງແຍກນີ້ໄປຫຼິ້ນ. ເອົາມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ມາ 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 ມາ. ລູກກິນເຂົ້ານາງລົມ.